ຈາກເຮັດລົກໄກ່ແລ້ວ ເມຍເຮັດກ້ອຍປາ ກ້ອຍກຸ້ງ ກ້ອຍກຸ້ງ ເສ ເມຍເຮັດກ້ອຍກຸ້ງໄວ້ຖ້າ. ນີ້ຜັກກັບ ກ້ອຍກຸ້ງ ແກງປາໃສ່ກຸ້ງ. ໂອ້ ມີໝາກແຂ້ງຂົມອີກບາດນີ້ ພຸ້ນ ໝາກແຂ້ງຂົມ ຈີ່ໝາກເຜັດກັບ. ອັນນີ້ແມ່ນຜັກອໍການິກເດີ ປູກເອງເດີ ແຕ່ວ່າປາບໍ່ໄດ້ລ້ຽງເອງ ຊື້ເຂົາຢູ່ ຍັງກຳລັງຊິລ້ຽງປີ 2020 ນີ້ລະ. ຕໍ່ໄປປາບໍ່ໄດ້ຊື້ ໄກ່ບໍ່ໄດ້ຊື້ ໄຂ່ບໍ່ໄດ້ຊື້ ເງິນມັນຈະໄປຢູ່ໃສເນາະ ບາດນີ້ເນາະ. ເອົາ ຂອບໃຈແຟນເຟສບຸກ ມາເດີ ເຊີນສູ່ຜູ້ສູ່ຄົນເດີ ໝູ່ກອງເດີ ກິນເຂົ້າກັບ ນີ້ລາບກຸ້ງນີ້ ເຂົ້າໜຽວໜຶ້ງ ຮ້ອນໆ ນີ້ ເຂົ້າໜຽວນີ້ ວ່າ ມາເດີ ກິນນຳກັນເດີ ຂອບໃຈ.